ເອົາ ພີ່ນ້ອງເອີຍ ເປີດພາບມາ ຝົນຕົກຊ້ຳຢູ່ບ້ານນີ້ ໂອ້ຍເນາະ ໂອ້ຍ ຝົນຕົກ ຝົນຕົກ 2 ຊົ່ວໂມງແລ້ວເດ້ນີ້ ຍັງບໍ່ເຊົາ ພີ່ນ້ອງເອີຍ. ບ່າວຕູນກໍຍັງຢູ່ເຮືອນຢູ່ຊານ ພີ່ນ້ອງເນາະ. ພາບຫັນໜ້າຫັນຕາມາທາງນີ້ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ພາບສຽງອາດຈະບໍ່ຊັດເຈນແດ່ຈັກໜ້ອຍ ພີ່ນ້ອງ ເພາະວ່າຝົນຕົກ ຫຼັງຈາກໄລຟ໌ສົດມາຝົນຕົກເລີຍ ແລ້ວກະບ່າວຕູນລົງບໍ່ໄດ້ໄລຟ໌ສົດຫັ້ນ ເພາະວ່າມີເດັກນ້ອຍປະໂຕ ພີ່ນ້ອງເອີຍ ໂອ້ຍ ເດັກນ້ອຍປະໂຕ ແລ້ວກະລົບຖິ້ມຊ້ຳ ເສຍດາຍຫຼາຍຢູ່. ກະດີຄືກັນພີ່ນ້ອງ ຝົນຕົກນີ້ກະດີຄືກັນ ເພາະວ່າມັນເຮັດໃຫ້ດິນຖົມຢູ່ເຮືອນຫັ້ນ ມັນຈະແໜ້ນ ພີ່ນ້ອງເອີຍ ມັນແໜ້ນ ເພາະວ່າຝົນຕົກຫຼາຍເທື່ອມັນກະດີ ແຕ່ວ່າຖືກນ້ຳ ມັນແໜ້ນ. ແລ້ວກະສຳລັບມື້ນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ກະມາຖ່າຍທາງພີ່ທາງນ້ອງເບິ່ງ ຢູ່ ເປັນຈັ່ງໃດແດ່. ແລ້ວກະມື້ນີ້ແມ່ນທີມງານໄປບ້ານກັນດອນພີ່ນ້ອງເອີຍ ເພາະວ່າຢູ່ບ້ານກັນດອນມີບຸນ ບຸນປະເພນີປະຈຳໝູ່ບ້ານ ເປັນບ້ານວັດທະນະທຳຂອງບ້ານ ທີ່ຍັງອະນຸລັກຮັກສາທາງດ້ານວັດທະນະທຳ ໂດຍສະເພາະແມ່ນທາງດ້ານວັດທະນະທຳນີ້ແຫຼະ ຍັງປົກປັກຮັກສາຕັ້ງແຕ່ເກົ່າແຕ່ກ່ອນພີ່ນ້ອງ. ນີ້ ຝົນຕົກມາບໍ່ພໍເທົ່າໃດພີ່ນ້ອງ ກະດອກກາເຟມັນອອກແລ້ວນີ້ ຈັ່ງຊີ້ນີ້ ດອກກາເຟອອກແລ້ວ ພຸ້ນ ປາດໂທ້ ນີ້ ອັນນີ້ມັນຟືນ ຟືນທີ່ກະກຽມຕອນນັ້ນມານະ ນີ້ ມັນຖ້ວມເລີຍພີ່ນ້ອງ ຢູ່ເຮືອນບ່າວຕູນນີ້ ເພາະວ່າຝົນຕົກໃໝ່ໆຈັ່ງຊີ້ ຮ່ອງມັນຈະຕັນແດ່ຈັ່ງຊີ້ ຮ່ອງທໍ່ ຮ່ອງລະບາຍນ້ຳໄປພຸ້ນ ຍັງບໍ່ທັນໄດ້ຂຸດຮ່ອງລະບາຍນ້ຳ ເພື່ອລະບາຍໄດ້ດີໄປທາງພຸ້ນພີ່ນ້ອງ. ປົກກະຕິມັນຈະມີຮ່ອງຢູ່ນີ້ພີ່ນ້ອງ ຮ່ອງແຕ່ນີ້ໄປພຸ້ນ. ດຽວມີໂອກາດມີເວລາກ່ອນ ດຽວຈະຂຸດຮ່ອງເພື່ອລະບາຍນ້ຳ ບໍ່ໃຫ້ນ້ຳມັນອັ່ງ ຈະຂຸດລະບາຍໄວ້. ປາດ ສະອອນເດ້ເນາະ ຈະແມ່ນລົດຜູ້ໃດ. ມັນຈົນເຂົ້າຮອດກອງລ່າງເລີຍພີ່ນ້ອງເອີຍ ນ້ຳນີ້ ນີ້ ຮອດກອງລ່າງເລີຍ ມັນເຂົ້າ ນີ້ ມັນເຂົ້າຮອດກອງລ່າງເຮືອນ. ຕັດພາບມາຢູ່ນີ້ພີ່ນ້ອງເອີຍ ໂອ້ຍເນາະ ນ້ຳອັ່ງ ຈົນເປັນໜອງເລີຍ ສາມາດລ້ຽງປາໄດ້ເລີຍນີ້. ໂທ້ ຕອນນີ້ລ້ຽງປາໄດ້ເລີຍພີ່ນ້ອງເອີຍ ບ່ອນທີ່ເຮັດກິນເຮັດຢາກມື້ເຊົ້ານີ້ ບ່ອນທີ່ພໍ່ແມ່ພີ່ນ້ອງເຫັນວ່າ ທາງທີມງານເຮັດກິນເຮັດຢາກຢູ່ຂີ້ດິນຢູ່ນີ້ແຫຼະ ຢູ່ນີ້ ມັນເປັນນ້ຳເລີຍພີ່ນ້ອງ. ກະຫຼາຍໆຄົນ ຖ້າຜູ້ໃດທີ່ເຂົ້າມາແລ້ວກະຢາກຈະເວົ້ານັ້ນຈະເວົ້ານີ້ ກະຂໍໂທດຂໍອະໄພເດີທີ່ຖ່າຍ ເພາະນີ້ຄືຊີວິດຈິງພີ່ນ້ອງເອີຍ ເພາະນີ້ຄືຊີວິດຈິງຂອງບ່າວຕູນເອງຢູ່ທີ່ບ້ານ ຊີວິດຈິງເນາະ. ແລ້ວກະຫຼາຍໆຄົນ ຢ້ານວ່າຫຼາຍໆຄົນນີ້ເປັນຫ່ວງນ້ອງບອງ ນ້ອງບອງຢູ່ເຮືອນນ້ອງເພິ່ນກະດີແລ້ວ ເຮືອນງາມ ແມ່ນພີ່ນ້ອງເນາະ. ບ່າວຕູນກະເຂົ້າໃຈຢູ່ ບ່ອນນີ້ທາງນ້ອງເພິ່ນກະດີ ຢູ່ເຮືອນ ມີເຮືອນຢູ່ ມີຫ້ອງນ້ຳໃຊ້ ມີຕູ້ຊັກຜ້າ ມີຕູ້ເຢັນ ຄົບຊຸດນະ ທາງນ້ອງເພິ່ນ. ແຕ່ວ່າອັນນີ້ດ້ວຍຄວາມການລົມກັນໃນລະຫວ່າງສອງຄົນວ່າຈະຢູ່ໃສດີກ່ອນ. ທາງນ້ອງເພິ່ນກໍວ່າຢູ່ເຮືອນບ່າວຕູນ ຢູ່ພຸ້ນມັນບໍ່ແມ່ນບໍ່ດີ ແຕ່ດ້ວຍຄວາມວ່າວັດທະນະທຳ ຫຼື ປະເພນີ ແມ່ນຜູ້ຍິງຈະໄປຢູ່ນຳຜູ້ຊາຍ ພີ່ນ້ອງເນາະ ກໍຕ້ອງຈຳເປັນແຕ່ຕ້ອງມາຢູ່. ກະບໍ່ເປັນຫຍັງພີ່ນ້ອງເອີຍ ອົດເອົາກ່ອນ ດຽວພຸ້ນແຫຼະ ຮອດມື້ຮອດຍາມເຮືອນແລ້ວກ່ອນ ຈຶ່ງຊິໄດ້ໄປຢູ່ເຮືອນເປັນຂອງຕົວເອງ ພີ່ນ້ອງເນາະ. ສິ່ງທີ່ບ່າວຕູນກັງວົນທີ່ສຸດສຳລັບນ້ອງເພິ່ນ ສຳລັບນ້ອງບອງເພິ່ນກໍຄື ເພາະວ່ານ້ອງຍັງບໍ່ຊິນພີ່ນ້ອງ ນ້ອງບອງຍັງບໍ່ຊິນ ເພາະວ່າຢູ່ເຮືອນບ່າວຕູນຄົນຄ່ອນຂ້າງຢາກຫຼາຍແດ່ ໂດຍສະເພາະແມ່ນຫຼານໆຂອງບ່າວຕູນ ຫຼືວ່າເດັກນ້ອຍ ຫຼືວ່າລູກຂອງອ້າຍ ຄ່ອນຂ້າງຢາກຈະ ເອີ້ນວ່າຢາກຈະຫຼາຍແດ່ ລູກອ້າຍຜູ້ໜຶ່ງກໍມີສີ່ຄົນ ລູກທັງໝົດສີ່ຄົນ ອີກອ້າຍຜູ້ໜຶ່ງກໍມີສາມຄົນພີ່ນ້ອງເນາະ ກໍເບິດເທົ່ານັ້ນແຫຼະ ເພິ່ນກໍບໍ່ເອົາແຫຼະ ເບິດເທົ່ານັ້ນແຫຼະ ເພິ່ນວ່າ ກໍຕົວນີ້ແຫຼະ ບ່າວຕູນຮູ້ສຶກກັງວົນນ້ອງເພິ່ນ ຢ້ານນ້ອງເພິ່ນຊິອຶດອັດແດ່ ເພາະວ່າຄົນຫຼາຍແດ່ ສອງມາກໍຍັງບໍ່ທັນໄດ້ແຕກ ຍັງບໍ່ທັນໄດ້ໄປໃສພີ່ນ້ອງ ກໍບໍ່ວ່າກັນພີ່ນ້ອງ ເວົ້າເລື່ອງລູກເລື່ອງຫຼານ ມັນກໍສົມກັບວ່າລູກເຕັມບ້ານຫຼານເຕັມເມືອງຫັ້ນແຫຼະ ຜູ້ໃດເຄີຍໄປຜູກຄໍຕໍ່ແຂນ ເອົ້າ ລູກເຕັມບ້ານຫຼານເຕັມເມືອງເດີພີ່ນ້ອງເດີ ໄປພີ່ນ້ອງ ອັນນີ້ຄືໄກ່ພີ່ນ້ອງ ໄກ່ທີ່ ຖາມວ່າວຽກແລ້ວເລີຍບໍ່? ຍັງເດີພີ່ນ້ອງເດີ ອັນນີ້ຄືຂັ້ນຕອນສຸດທ້າຍແລ້ວ ວຽກອັນນີ້ກໍຄືໃຫ້ນ້ອງບອງກັບບ່າວຕູນໄປສະໝັດສະໝາພີ່ນ້ອງ ໄປຫາສະໝັດສະໝາພີ່ນ້ອງຢູ່ບ້ານນີ້ແຫຼະ ເອີ້ນວ່າເອົານ້ຳສະນ້ຳ ອັນນັ້ນສະນ້ຳ ແລ້ວກະໄປຍິນຍອມສະໝັດສະໝາເອົາດ້ວຍຕົວໄກ່ນີ້ແຫຼະ ໄປສະໝັດສະໝາໄປໃຫ້ຕົວໄກ່ໃຫ້ເພິ່ນ ກໍແລ້ວແຕ່ວ່າເພິ່ນຢາກລ້ຽງບໍ່ ຫຼືວ່າແນວໃດ ກໍແລ້ວແຕ່ ກໍໜ້າຈະແມ່ນລ້ຽງຫັ້ນແຫຼະ ໄກ່ນີ້ໄປລ້ຽງຕໍ່ ເພື່ອໄດ້ເກີດອອກດອກຜົນບໍ່ ປະມານນັ້ນແຫຼະ ບ່າວຕູນກໍບໍ່ເຂົ້າໃຈຄືກັນ ແມ່ນຢູ່ນຳໄກ່ນີ້ແຫຼະ ດຽວໜ້າຈະແມ່ນມື້ແລງນີ້ບໍ ດຽວບ່າວຕູນກໍຖ້າທັນ ບ່າວຕູນກໍຊິໄດ້ຖ່າຍໄປເປັນໄລຍະໆໃຫ້ເບິ່ງພີ່ນ້ອງເນາະ ວ່າໃນການສະນ້ຳ ໃນການສະໝັດສະໝາຍິນຍອມນັ້ນເປັນແນວໃດ ບໍ່ຍິນຍອມຈັ່ງໃດ ເພາະວ່າເຮົາສ້າງຄອບສ້າງຄົວແລ້ວ ເປັນຜູ້ບ່າວຜູ້ສາວ ເຮົາສ້າງຄອບສ້າງຄົວຕ້ອງແບບເຮັດແບບນີ້ ອັນນີ້ມັນຢູ່ບ້ານບ່າວຕູນເອງເປັນແບບນີ້ ໂດຍສະເພາະຍາດຕິພີ່ນ້ອງ ຄັນເຮົາບໍ່ເຮັດຈັ່ງຊີ້ ຍາດຕິພີ່ນ້ອງບໍ່ຢາກມາເຮືອນມາຊານ ກໍເອີ້ນວ່າບໍ່ຢາກມາເຮືອນມາຊານ ກໍປະມານນັ້ນແຫຼະ ເທົ່າທີ່ບ່າວຕູນຮູ້ພີ່ນ້ອງເອີຍ ຖ້າຢູ່ເຂດນີ້ ຜູ້ໃດທີ່ເປັນຊົນເຜົ່າກະຕູກໍໜ້າຈະຮູ້ດີຢູ່ວ່າເປັນແບບໃດພີ່ນ້ອງເນາະ. ເດ້ພີ່ນ້ອງເອີຍ ນ້ຳນີ້ ຄັນບ່າວຕູນວ່າຝົນຕົກໜັກ ນ້ຳຈົນຖ້ວມເຮືອນບ່າວຕູນກໍບໍ່ຜິດພີ່ນ້ອງເອີຍ ດຽວຊິຂຽນແບບນັ້ນແຫຼະພີ່ນ້ອງ ປາດໂທ້ ນ້ຳຈົນຖ້ວມເລີຍ. ເດ້ພີ່ນ້ອງ ປູ້ນໄກ່ບໍ່ຍອມເຂົ້າຄອກພີ່ນ້ອງເອີຍ ໄກ່ນະ ອຸ້ຍ ໄກ່ອັນນີ້ ຕາກຝົນເລີຍ ປາດໂທ້ ອີ່ຕົນໄກ່ນະ ເປັດ ຝົນຕົກແບບນີ້ມັນຈະເໝາະກັບເປັດພີ່ນ້ອງເອີຍ ແລະຖ້າຝົນບໍ່ຕົກ ເປັດຈະບໍ່ມີບ່ອນອາບນ້ຳພີ່ນ້ອງນີ້ ເປັດໄດ້ອາບນ້ຳເລີຍເດ້ນີ້ ຄັກສຸດ. ດຽວຄລິບຕໍ່ໄປພີ່ນ້ອງ ບ່າວຕູນຊິລົງໄປອັບເດດເບິ່ງເຮືອນເບິ່ງຊານວ່າຝົນຕົກມາຫຼາຍມື້ແລ້ວ ຫຼາຍມື້ຫັ້ນແຫຼະ ແຕ່ວ່າມື້ນີ້ຄ່ອນຂ້າງໜັກກວ່າທີ່ຜ່ານມາ ຕົກດົນເຕີບ ມື້ນີ້ດົນເຕີບ ຈະໄດ້ພາພີ່ພານ້ອງໄປເບິ່ງວ່າມັນເປັນແບບໃດແດ່ ແໜ້ນແລ້ວບໍ່ ມັນຮຸບ ມັນຍຸບເຂົ້າໜ້ອຍຫຼາຍສ່ຳໃດພີ່ນ້ອງເນາະ. ແລ້ວກະສຳລັບຈະສານຕໍ່ເຮືອນ ແມ່ນຫຼັງຈາກທີ່ແລ້ວເສັດສິ້ນວຽກງານນີ້ແຫຼະ ຈຶ່ງສາມາດໄປສານຕໍ່ໄດ້. ແລ້ວກະເລື່ອງເຮືອນແມ່ນຢູ່ໃນຂັ້ນຕອນກຳລັງເຂົ້າສູ່ໃນການຕັດຫຼັງຄາພີ່ນ້ອງເອີຍ. ຕັດຫຼັງຄານີ້ບ່າວຕູນຈະໃຫ້ພີ່ນ້ອງມາຕັດໃຫ້ ເພາະວ່າເງິນບໍ່ຫຼາຍ ຊິໃຫ້ທາງຊ່າງເພິ່ນຕັດ ຊິໃຫ້ພີ່ນ້ອງເພິ່ນມາຕັດມາຊ່ອຍນະ ມາຕັດຊ່ອຍ ແລະ ລອຕິດຕາມເບິ່ງນຳກັນວ່າຫຼັງຄາບ້ານບ່າວຕູນມີໜ້າຕາເປັນແບບໃດ. ຢ່າລືມຕິດຕາມໄປເບິ່ງນຳກັນພີ່ນ້ອງ. ກະຍັງອີກດົນ ແຕ່ວ່າເວົ້າກ່ອນພີ່ນ້ອງເອີຍ. ນີ້ເປັດໄກ່ ໄກ່ນີ້ໄກ່ບ່າວຕູນເບິດລະຫັ້ນ. ເວົ້າເລື່ອງມັກລ້ຽງໄກ່ນີ້ ຊີວິດຈິດໃຈອັນໜຶ່ງເລີຍ ບ່າວຕູນມັກລ້ຽງໄກ່ພີ່ນ້ອງ. ກໍແບບວ່າມາແຕ່ວຽກແຕ່ງານເມື່ອຍໆ ມາເບິ່ງໄກ່ພີ່ນ້ອງ ກໍພໍໄດ້ຜ່ອນຄາຍ. ແຕ່ກີ້ລ້ຽງໝູພີ່ນ້ອງ ລ້ຽງໝູ ໝູບັດເກີດລູກຕາຍ ໝູ່ນີ້ແຫຼະ ແບບນີ້ແຫຼະ ບ່າວຕູນລ້ຽງ ເກີດລູກແລ້ວຕາຍ ໂອ້ ແມ່ຈົນໄຫ້ພີ່ນ້ອງ ເພາະວ່າແມ່ນີ້ຢູ່ກັບໝູ່ເລີຍ ແບບແມ່ເປັນຄົນເບິ່ງເຄືອເຊົ້າເຄືອແລງ ລູກເກີດມາຕາຍຊ້ຳ ຕາຍເບິດເລີຍ. ມັນຊິບໍ່ໃຫ້ເຮົາລ້ຽງບໍ່ ມັນຈຶ່ງຕາຍພີ່ນ້ອງເນາະ. ໂອເຄພີ່ນ້ອງ ຕອນນີ້ນ້ອງບອງກໍຢູ່ເທິງເຮືອນຄົວພີ່ນ້ອງ ບໍ່ຮູ້ວ່ານ້ອງເພິ່ນເຮັດຫຍັງ. ບ່າວຕູນກໍເຜີຫຼັບ ເມື່ອກີ້ຝົນຕົກ ກໍຫຼິ້ນໂທລະສັບ ຈັບເບິ່ງຄລິບ ຈັບເບິ່ງຄອມເມັນທີ່ພໍ່ແມ່ພີ່ນ້ອງເພິ່ນຄອມເມັນມາ ເຜີຫຼັບເລີຍກັບບ່າວວົງເພິ່ນ. ຝົນຕົກຄ້າງຢູ່ເຮືອນນີ້ ແຕ່ວ່າບ່າວວົງເພິ່ນເມືອເຮືອນແລ້ວ ເພິ່ນເອົາລົດບ່າວຕູນເມືອ. ດຽວຕອນແລງບ່າວຕູນຊິແວ່ໄປເອົາ. ໄປຫານ້ອງບອງກ່ອນ ເພິ່ນເຮັດຫຍັງຢູ່ເຮືອນຕອນນີ້. ໄປ ໂອເຄພີ່ນ້ອງ ຕັດພາບມາກໍຢູ່ເຮືອນຄົວພີ່ນ້ອງເອີຍ. ນ້ອງບອງເພິ່ນມານັ່ງຢູ່ເຮືອນຄົວຕັ້ງແຕ່ຝົນຕົກພຸ້ນ. ໂອ້ຍ ມານັ່ງຫຍັງເນາະຢູ່ນີ້ເນາະ? ສະບາຍດີເດີ. ໂດຍ ສະບາຍດີເດີ. ສະບາຍດີ. ເຮັດຫຍັງກີ້ນີ້? ໜຶ້ງເຂົ້າ. ໜຶ້ງເຂົ້າ. ໂອ້ຍ ບ່າວຕູນລົງມາບໍ່ທັນຕອນນ້ອງເພິ່ນໜຶ້ງເຂົ້າ. ເອົາ ນັ່ງເລີຍ ເຊີນເລີຍ. ໃສ່ ລອງເຊີນແມ່ຍ່ານັ່ງເບິ່ງ. ໂດຍ ເຊີນນັ່ງ. ຂ້ອຍຊິບໍ່ນັ່ງກໍຕາຍ. ຈັກເວົ້າອີ່ຫຍັງບໍ່ຮູ້ເນາະ. ພຸ້ນ ນັ່ງ ນັ່ງ ບໍ່ໄດ້ເດັກໄປຕໍ່ໄດ້ຢູ່ກັບດັນລະ. ມາກັນລະບາດ ນີ້ ສຳລັບທຣິບນີ້ຊິໃຫ້ຜູ້ໃດຜູ້ໜຶ່ງແນະນຳນ້ອງບອງ ເວົ້າເລື່ອງ ແລ້ວເລື່ອງວຽກເລື່ອງງານຢູ່ເຮືອນ ຢູ່ເຮືອນນີ້ແບບວ່າເຮັດເປັນແບບວ່າຄ້າຍໆຄືໃຫ້ເຂົ້າລະບົບ ລະບົບແນວໃດພີ່ນ້ອງເນາະ. ເພາະວ່າຢູ່ເຮືອນນີ້ ຄືມັນຈະມີວຽກລວມ ມີວຽກຕ່າງຫາກ ວຽກສ່ວນໂຕ ວຽກລວມກັບວຽກແບບນີ້ແຫຼະ. ຕົວຢ່າງວ່າອ້າຍນ້ອງຜູ້ໃດມີ ຜູ້ໃດໄດ້ວຽກໄດ້ງານ ກະທັງອ້າຍນ້ອງມາຊ່ອຍກັນ. ຕາກກາງລາວອະ ຕາກກາງລາວ. ແລ້ວວຽກສ່ວນໂຕກໍຄືວຽກ ເວົ້າເລື່ອງວຽກຮົ້ວວຽກສວນຈັ່ງຊີ້ ເວົ້າເລື່ອງວຽກ ເລື່ອງຮົ້ວສວນ. ໂອ້ ຄຣຽກ ເວົ້າເລື່ອງວຽກຮົ້ວວຽກສວນ ກັບວຽກສ່ວນໂຕ. ແຕ່ວ່ານ້ອງບອງກັບບ່າວຕູນນີ້ບໍ່ມີສວນເດີ. ເຮັດຈັ່ງໃດວັນນີ້ບໍ່ມີສວນເຮົາ? ກິນໄດ້ຫຍັງເອ? ໃຫ້ແມ່ແນະນຳວຽກນ້ອງບອງເດີ. ເອົ້າ ແມ່ແນະນຳວຽກນ້ອງບອງເດີ. ມີວຽກຫຍັງແດ່ຢູ່ນີ້? ມາຢູ່ເຮືອນເຮົານີ້ວຽກຫຍັງແດ່? ໃຫ້ນ້ອງບອງຊ່ວຍວຽກ ໃຫ້ນ້ອງບອງຊ່ວຍວຽກແນວໃດແດ່? ນະເກີ ກະຫ້ອງນ້ຳອະ? ໃສ່. ເອົາ ພີ່ນ້ອງ ກໍຊິມາ ຊິອະທິບາຍໜ້ອຍໜຶ່ງພີ່ນ້ອງເນາະ. ກໍຄືຢູ່ເຮືອນບ່າວຕູນມັນມີສອງສາມຄອບຄົວ ສາມຄອບຄົວ ຄືປັດຈຸບັນນີ້ນະແມ່ນ ສຳລັບບ່າວຕູນກັບນ້ອງບອງນະແມ່ນຢູ່ນຳນ້ອງຊາຍ ຢູ່ນຳນ້ອງຊາຍໄປກ່ອນ. ນ້ອງຊາຍກໍຄືນ້ອງຊາຍຂອງບ່າວຕູນ ຜູ້ມີເມຍແລ້ວ ແລ້ວກໍແມ່ນ ນີ້ເຕົາໄຟອັນນີ້ ໄຟກາງ ຂ້າງຫັ້ນແມ່ນຊາຍທີສອງ ແລ້ວກໍອັນນີ້ແມ່ນຊາຍ ອ້າຍຊາຍຜູ້ທີໜຶ່ງ. ແລະ ປັດຈຸບັນນີ້ແມ່ນບ່າວຕູນຢູ່ນຳຜູ້ທີສອງ ເອີຍ ຜູ້ທີສາມ ກໍຄືເອິກຂອງບ່າວຕູນນີ້. ແລະ ບັດນີ້ນີ້ຊິໃຫ້ແມ່ແນະນຳນ້ອງບອງເດີວ່າ ເຮັດວຽກຢູ່ເຮືອນນີ້ເຮັດແນວໃດແດ່ ເຮັດກັບຜູ້ໃດ ຊ່ອຍຜູ້ໃດ ເຮັດຫຍັງ. ເອົາ ເຊີນເລີຍ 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 ເຊີນເລີຍ. ໂອ້ຍ ກາງແຮ ກາງລາວກໍໄດ້ ກາງແຮກໍດີ ກາງແຮກໍໄດ້ ກາງລາວກໍດີ ເພື່ອໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຮັບຮູ້ນຳກັນເດ້. ເອົາ ເຊີນເລີຍ. ແຫຼະຮະ ດຽວວ່າເຈີກັບປາກ ຕາກາງແຮລະບາດນະຈີ ກາງແຮບານກໍໝົດທີ່ກາງແຮ. ອ້າວ ເປ້ກາງແຮເດີ. ເອົາ ຊິໄດ້ ເຈົ້າເວົ້າພາສາແຮກໍໄດ້ ດຽວເຈົ້ານ້ອງຊິເວົ້າພາສາລາວແປໃຫ້ພໍ່ແມ່ພີ່ນ້ອງເພິ່ນຟັງ. ຄັນເຈົ້າບໍ່ເວົ້ານີ້ ນ້ອງບອງຊິຮູ້ບໍ່ ວຽກງານຢູ່ເຮືອນຢູ່ຊານມີຫຍັງແດ່? ຈັກໜ້ອຍນ້ອງເພິ່ນຢູ່ລ້າໆ ບໍ່ຮູ້ຫຍັງເລີຍ. ບາງເທື່ອກໍຄົນຂີ້ອາຍເດ້ ບໍ່ກ້າຖາມ. ແຫຼະເບິ່ງເລີຍ ແມ່ລັດຕະນະອັນເກີດເລີຍ ເຕີຍິນສຸເຊາະ ຢາຍ ໄດ້ຍິ ເປແຮດາ ເປຫະຈິຈ້າ ອີເປມປະລາຊະບານນະ ມັນ ຢາກະທານແຕ່ງກາເຟ ກາເຟ. ເອົາໄມໃຫ້ລາວໄດ້ຍິນ. ເວົ້າ ໃກ້ໆ ຍິນມາຢາກ ສະເສີບ ຢູ່ຕະເປິ້ນນະ ແດຫະດົງ ຕະເປິ້ນນະ ສົມນຳທົກທັນ ເຢວະຢາກຕະເປິ້ນຊາຍ ຍຶກໂອແນກໂອແນກ ຕະເປິ້ນມາຊາຍ ເຢວະກຸຢາກນຳດອກມະໂຍ ໂຣສະມອລ ຕາລັງສົມມະອັດ ມາເຢວະກຸນປະກາດ ໂຣສະໂຊນມານະ ໂຊນກະແວໂຊນ ນະແປໄຕເວແວ ມາແວຈັງຕຸດລາບ ນຳເຢຍລັງນະສົມ ເຢຍອາຍາມັງລະມະ ຈະຕັກລັງປະຈອມ ລັງແລ ມາລາງໃຫ້ອັດຕິຈົງ ບັນເລສະເອງສະຈັງ ສະເສີບ ຕະງານຕະຕັກວາວາຍ ຕະຕັກໃຫ້ວາຍຈະຈາຍມາລາງໃຫ້ຕະໂກຍ ເຕີກນານຕາຍ ເຕີກກະຢາສະຣອມ ເລີຍກະຕາສະກະຈັງນານຕາຍ ເຢວະງາຍ ແນກກະດອງແນກຕີກໍຍິກັນເຕີຍ ໂຕລະຕິກໍຍິກັນ ແມ່ຕະງາຍກໍຍິກັນ ງາຍຕະມັນ ໃນກະຕາສະກະຈັງ ເຕີຍ ອີກາຣກະປະນອ ອີກາຣງາຍຕະມັນ ເຕີກຣອບງະດັງ ຕະວາ ດອກໄປຈ່າຍກະຕາສ ກຸດັກໄຊອາມາ ຢາລະມາໃສ່ ແດກະເປິ້ນ ກໍຍິກັນແລະໃຫ້ກໍຍິກັນ ອັນນີ້ ສົມລະແດກະເປິ້ນ ໄກ່ເປິ້ນ ແດກະຕາສ ກໍຍິກັນ ປັນປະຈອມ ກະໄກ່ຍິກຸດັກໄຊກຸດັກແປ ຕາສກະຈັງໃຫ້ການໃນມານດັງ ເບິລເບກະແດງໃຫ້ການໃນມານ ໃນການງາຍແລະການແດກະນະ ແຮງແດກະໄວການໃນນາຕິ ການແລະເລຕິການແມ ການປະຈອມຕິການແມ ແຕ່ຫາອີແປຕິມຸຍ ອີແປຕິມຸຍເຕນາ MA ເຕນາ ເຕເລົ່າສະແດງ ບະລັງສະຫວາຍສະປາ ເມືອລັງເມັດປະຣອມ ບະເລີຍສະຫວາຍ ບະເລີຍສະປາ ນຳສະຫວາຍກະລາງ ບະເລີຍກະຕະໂກ ອີໂກຢາເຢວ ແຣງ ຈັງອີແປ ຈັງກະຕາສກະຈັງ ປະດາວ ບາຣຈະຣາເວວາສະຈາ ນຳແມ່ບ້ານນະ ເລີມາຈອກະຕິກໍຍິກັນບາ ເລີວາງບ້ານຢາມກາງ ຣະເກີຈຸປາຍ ໂອແນກ ໂອແນກຈຸປາຍ ຣາມາຢາສນຳແກຣໂປຍາ ນຳປາຍງະຕະບອຍ ເລີໂອຍອາເຊວ ມັນກໍແວລະເຢວະງາຍລະເຢວະກຣາງແຊນ ກໍຕະໄກແວ ຂະເຈົ້າມັນກໍເຢວະຫັ້ນບໍ່ເປ ໄອ້ເປລອຍ ອ້າວ ຂອບຄຸນ ຂອບໃຈຫຼາຍ ຕົບມືຊົມເຊີຍ ຂອບໃຈ ຕົບມື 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 ເນາະ ກໍຄືຊິແປຂອງແມ່ເພິ່ນເວົ້າກ່ອນ ຄ່າວໆ ພີ່ນ້ອງເອີຍ ອັນດັບແລກ ເພິ່ນວ່າ ວຽກງານຢູ່ໃນເຮືອນ ບໍ່ຕິວ່າຢູ່ກັບຜູ້ໃດ ຖ້າຜູ້ເອື້ອຍນີ້ບໍ່ທັນ ກະເວົ້າເລື່ອງໜຶ້ງເຂົ້າໜຶ້ງນ້ຳກະໜຶ້ງຊ່ອຍເລີຍ ບໍ່ແມ່ນວ່າ ຕົວເອງຢູ່ຄອບຄົວນີ້ຊິບໍ່ຊ່ອຍຜູ້ນັ້ນ ກະຊ່ອຍ ອັນນີ້ມັນຢູ່ເຮືອນຢູ່ຊານ ແລ້ວກະວຽກຮົ້ວວຽກສວນ ແລ້ວຄົນໃດບໍ່ທັນກະໄປຊ່ອຍຜູ້ນັ້ນ ຄົນໃດບໍ່ທັນໄປຊ່ອຍຜູ້ນັ້ນ ຕົວຢ່າງວ່າ ປ້ານີ້ບໍ່ທັນ ໄປຊ່ອຍປ້ານີ້ໃຫ້ມັນແລ້ວ ຫຼືໄປຊ່ອຍນຳຜູ້ນີ້ຈັກໜຶ່ງມື້ສອງມື້ ໃນກໍລະນີວ່າດອກ ສົມມຸດວ່າປ້ານັ້ນບໍ່ທັນ ກໍໄປຊ່ອຍປ້ານັ້ນ ເພື່ອຫຍັງ? ເພື່ອໃຫ້ປອງດອງກັນ ສາມັກຄີກັນ ໃຫ້ມັນຖືກກັນ ບໍ່ໃຫ້ມີການສະຫວາຍສະຫວັກສະຫຍັກສະກັບ ເວົ້າ ຄັນພາສາລາວກໍບໍ່ໃຫ້ມີການຊົນກັນ ເອົາ ສະຫວາຍສະຫວັກສະຫຍັກສະກັບ ຊົນກັນ ແລ້ວກໍກັດກັນຫັ້ນນະ ແນວນັ້ນແຫຼະ ບໍ່ໃຫ້ມີການກັດກັນ ບໍ່ໃຫ້ມີການບໍ່ຖືກກັນ ໃຫ້ມີຄວາມຖືກປອງດອງກັນ ໃນລະຫວ່າງສີ່ໄພພວກເຈົ້າ ປະມານນັ້ນ ລະຫວ່າງຍັງເປຍັງ ແລ້ວກະໂດຍສະເພາະຢູ່ເຮືອນຢູ່ຊານນີ້ ເດັກນ້ອຍຄ່ອນຂ້າງຫຼາຍ ກະໃຫ້ຄິດຊະວ່າເປັນລູກຂອງເຈົ້າຜູ້ໜຶ່ງ ແມ່ນວ່າຕອນນີ້ເຂົາເຈົ້າເປັນເດັກນ້ອຍ ແຕ່ວ່າອະນາຄົດເຂົາເຈົ້າເປັນຜູ້ໃຫຍ່ ແລ້ວເຮົາເປັນຜູ້ເຖົ້າ ເຂົາເຈົ້າກໍຊິມາເບິ່ງເຮົາ ເພິ່ນວ່າເພິ່ນຊິບໍ່ລືມບຸນຄຸນ ປະມານນັ້ນ ກະຢ່າ ບໍ່ແມ່ນວ່າເຫັນເດັກນ້ອຍແລ້ວຊິຮ້າຍຊິບໍ່ໄດ້ ເພິ່ນວ່າໃຫ້ຮັກແພງກັນ ໜຶ້ງເຂົ້າໜຶ້ງນ້ຳ ເວົ້າກັບໄປກັບມາເດ້ ບໍ່ວ່າແຕ່ຕອນແລງ ຜູ້ໃດບໍ່ຕົງບໍ່ທັນກໍໜຶ້ງໃຫ້ ເມຍກັບພໍ່ ແມ່ຍ່າ ບໍ່ລະ ບໍ່ລະ ບໍ່ວ່າແຕ່ຕອນແລງ ຜູ້ໃດບໍ່ທັນກະຊ່ອຍເບິ່ງ ອີ່ຫຍັງ ອ້າວ ຟັງຍັງເດີ ອັນນີ້ແມ່ນກໍລະນີວ່ານ້ອງບອງ ເພາະວ່າແນ່ນອນລະ ວຽກຫຼັກໆຂອງນ້ອງບອງເພິ່ນມານີ້ ເພາະວ່າເຮົາ ຄືຢ່າງທີ່ພໍ່ແມ່ພີ່ນ້ອງຮູ້ແຫຼະ ບ່າວຕູນບໍ່ມີດິນດອນຕອນຫຍ້າ ຫຼັກໆຂອງນ້ອງເພິ່ນ ຖ້ານ້ອງເພິ່ນບໍ່ເຈັບບໍ່ໄຂ້ ກໍຄືໄປຖ່າຍຄລິບນຳບ່າວຕູນ ໄປຖ່າຍຄລິບ ອັນນີ້ຄືວຽກ ແຕ່ຖ້າມື້ໃດນ້ອງເພິ່ນບໍ່ໄດ້ໄປ ຫຼື ຢູ່ກັບອ້າຍນ້ອງຢູ່ໃນເຮືອນ ບໍ່ທ່ວງບໍ່ທັນ ກໍນ້ອງເສຍສະຫຼະມື້ໜຶ່ງບໍ່ ຈັ່ງຊີ້ ສົມມຸດວ່າ ກໍໄປຊ່ອຍວຽກຊ່ອຍງານ ບໍ່ວ່າແຕ່ອັນນີ້ ສອງມາ ເລື່ອງຍາດຕິພີ່ນ້ອງ ເພິ່ນວ່າເດີ ເລື່ອງຍາດຕິພີ່ນ້ອງ ບໍ່ແມ່ນແຕ່ຊິຖືກ ຊິຍິ້ມແຍ້ມແຈ່ມໃສແຕ່ຍາດຕິພີ່ນ້ອງຂ້າງທາງຕົວເອງ ໃຫ້ຖືກເບິດຍາດຕິພີ່ນ້ອງ ບໍ່ວ່າເຮືອນໃກ້ຄຽງ ເຮືອນຂ້າງ ເຮືອນນີ້ ພໍ່ເຖົ້າເດ້ເຈົ້ານີ້ ນີ້ພໍ່ເຖົ້າເດີ ອັນນີ້ກໍຖືກໝົດ ເພິ່ນວ່ານີ້ ເຮືອນຂ້າງໆນີ້ແມ່ນເບິດພີ່ນ້ອງ ແລ້ວນີ້ຂ້າງໆນີ້ແມ່ນເບິດ ເພິ່ນວ່າ ໂດຍສະເພາະແມ່ນເຮືອນຫຼັງນີ້ ແມ່ນເຮືອນພໍ່ຂອງປ້າອັນນີ້ ເພິ່ນວ່າ ຊິວ່າຈັ່ງໃດເນາະ ພາສາລາວເນາະ ກໍຍ້ອນພໍ່ແມ່ເຈົ້າຢູ່ໄກ ກໍຕິວ່າອັນນີ້ແຫຼະເປັນພໍ່ແມ່ເຮົາຜູ້ໜຶ່ງ ເປັນພໍ່ແມ່ເຮົາຜູ້ໜຶ່ງ ເຮົາບໍ່ຕ້ອງໄດ້ຄຸຍ ເອີ້ນຫາ ທັກທາຍ ຍິ້ມແຍ້ມແຈ່ມໃສ ໃຜມາເຮືອນມາຊານກໍຕ້ອນຮັບສະໝ່ຳສະເໝີ ສະເໝີຕົ້ນສະເໝີປາຍ ບໍ່ວ່າແຕ່ພີ່ນ້ອງທາງໃດ ເພິ່ນວ່າປະມານນັ້ນແຫຼະ. ອັນນີ້ເພິ່ນຈົ່ມຫາລູກ ເພິ່ນວ່າ ເອີຍເອີຍ ໂວໂຊກົວໄອ້ໂປລ ກໍຈົ່ມວ່າ ກໍແປວ່າ ເຮີ້ຍ ໂວໂຊນີ້ໄປໃສນໍ ແມ່ກໍເຈັບຫົວ ຊິເຮັດວຽກງານກໍບໍ່ແລ້ວ. ອັນນີ້ຊິແປຕາມລາວເວົ້າເລີຍເດີພີ່ນ້ອງເອີຍ. ຕອນນີ້ເພິ່ນຢູ່ລ້າໆ ເພິ່ນບໍ່ເວົ້າຫຍັງເລີຍຕອນນີ້. ຍິ້ມ ອັນນີ້ຍິ້ມ ຍິ້ມ ຍິ້ມ ນີ້ ຫັ້ນ ເພິ່ນວ່າຫັ້ນແຫຼະ ພໍ່ແຮງຍິ້ມ ກໍຄືອັນນີ້ ພໍ່ຂອງບ່າວຕູນກໍຄືລູກກົກຊື່ແຮງ ກໍທາງນີ້ເອີ້ນວ່າພໍ່ແຮງ. ເອົາ ກໍປະມານນີ້ພີ່ນ້ອງເອີຍ ກໍຖ້າບ່ອນໃດມັນຜິດພາດ ບໍ່ຖືກບໍ່ຕ້ອງ ບ່າວຕູນເວົ້າວ່າ ກໍຂໍໂທດຂໍອະໄພ ແລ້ວກໍມີແຕ່ກໍຝາກເດີ ຝາກທັງເອື້ອຍໃພ້ ນ້ອງໃພ້ ຫຼືວ່າພໍ່ຂອງບ່າວຕູນກໍຄືນີ້ ອາວ ຫຼືວ່າແມ່ ມີຫຍັງຢາກຈະບອກ ຈະສັ່ງສອນ ແນະນຳນ້ອງບອງ ບ່າວຕູນບໍ່ໄດ້ຈຳກັດ ບໍ່ໄດ້ຈຳກັດໃຫ້ສອນໃຫ້ເວົ້າ. ຖ້າແມ່ນສິ່ງນັ້ນເປັນສິ່ງທີ່ດີ ກໍສອນໄດ້ ເວົ້າໄດ້. ຖ້າແມ່ນສິ່ງນັ້ນເປັນສິ່ງທີ່ດີ ເພື່ອເປັນການ ເອີ້ນວ່າສິ່ງທີ່ດີວ່າຊັ້ນຊະ ບໍ່ແມ່ນສິ່ງທີ່ຜິດກົດໝາຍ ຫຼືສິ່ງທີ່ບໍ່ຖືກບໍ່ຕ້ອງ. ຖ້າແມ່ນວ່າສິ່ງທີ່ຕົວະຍົວະ ຕົວະຍົວະແບບປະມານວ່າ ນ້ອງບອງ ສົມມຸດວ່າປ້າຜູ້ນີ້ໄປຍົວະນ້ອງບອງ ວ່າປ້າຜູ້ນັ້ນບໍ່ດີ ຍົວະນັ້ນຍົວະນີ້ ອັນນັ້ນຄືເປັນການບໍ່ດີ ເປັນການບໍ່ດີ. ແຕ່ນ້ອງບອງເອງກະບໍ່ຄວນຟັງຈາກຜູ້ໃດຜູ້ໜຶ່ງ ເຫັນບໍ່? ສະເພາະຢູ່ເຮືອນຊານນີ້ເດີ ບໍ່ຄວນຟັງແຕ່ອ້າຍຜູ້ດຽວ. ໜຶ່ງນີ້ ຕົວຢ່າງນະ ບໍ່ຄວນຟັງແຕ່ອ້າຍຜູ້ດຽວ ຟັງຫຼາຍໆຄົນເລີຍ ແຮ່ງເປັນການດີ. ນ້ອງຕ້ອງຟັງຜູ້ນີ້ ຟັງຜູ້ນັ້ນ ແລ້ວກະມາຟັງວ່າຄຳໃດອັນໃດມີນ້ຳໜັກຫຼາຍກວ່າ ນ້ອງກໍຟັງນຳຜູ້ນັ້ນເອົາ. ອັນໃດແມ່ນຖືກແມ່ນຕ້ອງ ນ້ອງກໍເອົານຳຜູ້ນັ້ນ. ບໍ່ແມ່ນວ່າຊິຟັງແຕ່ຜູ້ດຽວ ແລ້ວກໍເຮັດຕາມນັ້ນ. ບາງເທື່ອວ່າຄົນທີ່ນ້ອງຟັງຫັ້ນ ຜູ້ນັ້ນກຳລັງນຳພາເຈົ້າໄປທີ່ທາງບໍ່ຖືກຕ້ອງກໍມີ. ອັນນັ້ນເດີ ເຫັນບໍ່? ແຕ່ທີ່ສຳຄັນຫຼັກໆກະຖາມຄົນໃນເຮືອນນີ້ແຫຼະ ເຮັດຫຍັງ ເຮັດຈັ່ງໃດ ເພິ່ນຫາກຊິບອກ ເພາະວ່າເພິ່ນມາຢູ່ກ່ອນເດ້ ເພິ່ນຫາກຊິບອກວ່າເຮັດຈັ່ງຊີ້ ເຮັດຈັ່ງຊັ້ນເດີ ເພິ່ນວ່າເດີ. ເອົ້າ ນ້ອງບອງບໍ່ໄດ້ເວົ້າຈັກຄຳເລີຍຊ້ຳ. ນ້ອງມີຫຍັງຢາກເວົ້າບໍ່? ມີຫຍັງຢາກຖາມບໍ່? ເອົ້າ ມີຫຍັງແບບວ່າ ອັນນີ້ຄືຄຳຖາມໃນໃຈຂອງນ້ອງ ນ້ອງຢາກຮູ້ ນ້ອງຖາມມາເລີຍ. ບາງເທື່ອຕອນນີ້ອ້າຍຕອບຜູ້ດຽວ ແຕ່ມື້ອື່ນມື້ຮືຄົນຄົບ ມີອ້າຍນ້ອງຫຍັງກໍຊິຕອບນຳກັນ. ນ້ອງຢາກຮູ້ຫຍັງຢູ່ໃນເຮືອນ? ຄິດບໍ່ອອກ. ຄິດບໍ່ອອກວ່າຕອນນີ້? ໂດຍ ບໍ່ເປັນຫຍັງ ດຽວມື້ໜ້າຖ້ານ້ອງຄິດອອກຖາມໄດ້ເດີ. ບໍ່ວ່າຈະຖາມຫຼັງໄມໜ້າໄມ ຖາມນຳຜູ້ໃດກໍໄດ້. ໂທ້ ນີ້ ແບບກິນເຂົ້າແບບບໍ່ຊວນ ພີ່ນ້ອງເອີຍນີ້. ໂອ້ ກິນແຈ່ວ. ອັນນີ້ຄືນ້ອງໃພ້ ພີ່ນ້ອງເອີຍ ນ້ອງໃພ້ຂອງບ່າວຕູນເອງ. ນ້ອງໃພ້ ລູກຂອງນ້ອງສາຍ ເອີຍ ບໍ່ແມ່ນລູກ ເມຍຂອງນ້ອງສາຍ. ເນາະ ໜ້າຕາເປັນແບບໃດ ປະເມີນເອົາເລີຍທຸກຄົນເອີຍ ປະເມີນ ປະເມີນ. ກະຝາກແດ່ເດີ ຍິນບໍ່? ຝາກແນະນຳບອກສອນແດ່ເດີ. ແມ່ນຢູ່ວ່າອາຍຸຜູ້ໃດຫຼາຍບໍ່? ໝໍອາຍຸແມ່ 21 ເອີ ນີ້ 21 ອັນນີ້ 20 20 ບໍ່? 20 ປີ. 2006 2006. ອັນນີ້ 2006 ກໍສະແດງວ່າ 20 ປີ. ອັນນີ້ 2005 ກໍ 21 ປີ. ກໍຝາກເບິ່ງແດ່ເດີ ຝາກສອນນຳກັນ ບອກສອນແນະນຳວຽກງານ ກິລິຍາມາລະຍາດ ການເວົ້າການວ່າຢູ່ເຮືອນນີ້ເປັນແນວໃດ. ໂອເຄ ມີແຕ່ວ່າຈັ່ງຊັ້ນລະພີ່ນ້ອງເອີຍເນາະ. ກໍມີແຕ່ວ່າຊິຫາອາບນ້ຳອາບໃນກ່ອນ ເພາະວ່າຕອນແລງຍັງຊິໄປຫາເລາະເປີດພີ່ນ້ອງ ພີ່ນ້ອງເອີຍ ໄປເລາະເປີດພີ່ນ້ອງ ຈັກພີ່ນ້ອງທາງໃດແດ່ຢູ່ໃນບ້ານນີ້. ໂອ້ຍ ຄັນພີ່ນ້ອງເຫັນໄກ່ຫັ້ນ ກໍມີໄກ່ກັບໝູພີ່ນ້ອງ ທີ່ເຮົາໄປມາສະໝັດສະມາທາງພີ່ນ້ອງເພິ່ນ. ປ້າ ນ້ອງຊາຍພໍດີມາແຕ່ໂຮງຮຽນ. ສະບາຍດີເດີ. ນີ້ມານັ່ງນີ້ເບິ່ງ ຊິຖາມຈັກຄຳໜຶ່ງ. ອາຍບໍ່? ບໍ່ຕ້ອງອາຍເດ້ ຕໍ່ໄປຊິໄດ້ຖ່າຍເລື້ອຍໆເດ້ຢູ່ນີ້. ນີ້ແຫຼະ ເລີກໄວແທ້ນ້ອງຊາຍເອີຍ. ຊິນອນຢູ່ໃສມື້ແລງນີ້? ບໍ່ ຊິນອນຢູ່ໃສມື້ແລງ? ນີ້ແຫຼະ ນ້ອງບອງຖາມວ່າ ນ້ອງຊາຍເຈົ້ານອນຢູ່ໃສມື້ຄືນນີ້? ນ້ອງເພິ່ນເປັນຫ່ວງ. ເປັນຫ່ວງບໍ່ ຫຼືວ່າຢາກຮູ້ຊື່ ໆ? ເປັນຫ່ວງ. ເພາະວ່າ ນອນນຳຫຼານ. ເພາະວ່ານ້ອງຊາຍບໍ່ມີໝ່ອງນອນມື້ຄືນ ແຕ່ວ່າມື້ແລງນີ້ໜ້າຈະມີແຫຼະ ມື້ແລງນີ້. ດຽວບ່າວຕູນຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າ ບ່ອນນອນນ້ອງຊາຍຢູ່ໃສມື້ແລງນີ້. ໂອເຄພີ່ນ້ອງ ໄປຫາອາບນ້ຳອາບໃນກ່ອນ ດຽວຈັກໜ້ອຍກໍຊິມີວຽກຕໍ່ ໄປຫາເລາະສະນ້ຳ ຫຼືວ່າຫາສະໝັດສະມາ ເອີ້ນວ່າຫາຍິນຍອມທາງຍາດຕິພີ່ນ້ອງ. ຖ້າເຮົາບໍ່ໄດ້ຍິນຍອມຈັ່ງຊີ້ ຄືຍາດຕິພີ່ນ້ອງມາເຮືອນມາຊານບໍ່ໄດ້. ປະມານນັ້ນແຫຼະພີ່ນ້ອງເອີຍ. ເຈົ້າກໍໄປອາບນ້ຳແດ່ເດີ. ໃຫ້ນ້ອງເລາະນຳບໍ່? ຮະ? ໃຫ້ນ້ອງ. ແມ່ນແລ້ວເນາະ ເລາະນຳກັນ. ຄິດຜູ້ດຽວ. ບໍ່ແລ້ວເອີຍ ສອງຄົນພຸ້ນ ເລາະກາງບ້ານ ແຕ່ງຕົວງາມໆ ແຕ່ງຕົວງາມໆ ແລ້ວກໍຈັກໜ້ອຍຊາວບ້ານເພິ່ນຊິບອກ ໂອ້ ເມຍບ່າວຕູນງາມເນາະ. ໂອເຄ ໄປອາບນ້ຳອາບໃນ. ໂອເຄ ພີ່ນ້ອງເນາະ ກໍປະມານນີ້ພີ່ນ້ອງເອີຍ. ສຳລັບມື້ນີ້ ຫຼືວ່າຄລິບນີ້ ບ່າວຕູນກໍຄ້າຍໆ ຄືອາດຈະທາງພໍ່ແມ່ພີ່ນ້ອງເບິ່ງວ່າກັນຢອກກັນ ແຕ່ບໍ່ແມ່ນເດ້. ບ່າວຕູນ ກໍບ່າວຕູນໃຫ້ທາງແມ່ເພິ່ນບອກສອນ ແລະທາງເອື້ອຍທາງປ້າບອກສອນ ເພາະວ່ານ້ອງບອງເພິ່ນມາໃໝ່ ເພິ່ນບໍ່ຮູ້ວຽກຮູ້ງານເດ້. ກະວຽກຫຼັກໆຂອງນ້ອງເພິ່ນກໍຢ່າງທີ່ຮູ້ວ່າມາຖ່າຍຄລິບ ເພາະວ່າບ່າວຕູນເອງກໍມັນບໍ່ມີດິນດອນຕອນຫຍ້າ ທາງອ້າຍນ້ອງກໍບໍ່ມີຄືກັນ ແຕ່ກໍມີເລັກໆນ້ອຍໆ ກໍຄືຫຼັກໆກໍມັນມີ ຄືມີດິນເລັກໆນ້ອຍໆກໍໄດ້ເຮັດ. ແຕ່ຖ້າມື້ໃດນ້ອງບອງເພິ່ນບໍ່ໄດ້ໄປນຳບ່າວຕູນ ຫຼືວ່າມື້ໃດທາງອ້າຍນ້ອງວຽກຫຍັງຫຼາຍບໍ່ທັນ ບໍ່ທ່ວງບໍ່ທັນ ກໍບາງເທື່ອວ່ານ້ອງບອງເພິ່ນຈະໄປຊ່ອຍຜູ້ລະເລັກຜູ້ລະນ້ອຍ ມື້ລະເລັກ ເທື່ອລະເລັກເທື່ອລະນ້ອຍ ໄປຊ່ອຍທາງອ້າຍນ້ອງເພິ່ນ. ເພື່ອຫຍັງ? ເພື່ອເປັນການ ເອີ້ນວ່າ ຢູ່ນຳກັນ ໃຫ້ຢູ່ນຳກັນ ໃຫ້ມີຄວາມປອງດອງກັນ ພີ່ນ້ອງເນາະ ໃຫ້ຖືກ ບໍ່ມີການຜິດໃຜ ພີ່ນ້ອງ. ແຕ່ບ່າວຕູນເຊື່ອວ່າເຮືອນບ່າວຕູນຈະບໍ່ມີແບບນັ້ນແນ່ນອນ ເພາະວ່າທີ່ຜ່ານມາບ່າວຕູນເຫັນແລ້ວ ກໍມີການສາມັກຄີຢ່າງດີ ໂດຍສະເພາະເອື້ອຍໃພ້ສອງຄົນ ແລ້ວກໍນ້ອງໃພ້ ຈະບໍ່ມີການ ເອີ້ນວ່າຈັ່ງໃດເນາະ ບໍ່ມີການຈົ່ມກັນວ່າຊັ້ນຊະ ບໍ່ມີການບູລີກັນ ບໍ່ມີການຈົ່ມກັນ ບໍ່ມີການໂຈມຕີກັນວ່າຊັ້ນຊະ. ແຕ່ບ່າວຕູນເຊື່ອວ່າແບບນັ້ນ ແລະ ຂໍໃຫ້ນ້ອງບອງກໍເປັນແບບນັ້ນຄືກັນ ບັດມາຢູ່ເຮືອນບ່າວຕູນ ແຕ່ບ່າວຕູນເຊື່ອວ່າບໍ່ເປັນແບບນັ້ນແນ່ນອນ. ໂອເຄພີ່ນ້ອງ ມີແຕ່ວ່າກໍຊິຂໍຈົບຄລິບພຽງເທົ່ານີ້ກ່ອນເນາະ. ຄົນໝົດກໍຕ້ອງກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ ຖ້າຜິດພາດປະການໃດ ວາຈາໃດບໍ່ຖືກບໍ່ຕ້ອງ ກໍຂໍໂທດຂໍອະໄພນຳຫຼາຍໆເນາະພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງເດີ. ໄປ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ.